ໃນປັດຈຸບັນທາງພາກໃຕ້ຂອງລາວຖືວ່າປະເຊີນກັບບັນຫານ້ຳຖ້ວມຢ່າງໜັກໜ່ວງເນາະ, ເຊິ່ງວ່າຫຼາຍຄົນອາດຈະເຫັນພາບທີ່ວ່າເກີດຂຶ້ນໃນໂຊຊຽວ, ແຕ່ສິ່ງທີ່ຫຼາຍຄົນກັງວົນກວ່ານັ້ນກໍຄືເລື່ອງຂອງເຂື່ອນທີ່ອາດຈະມີການລະບາຍນ້ຳອອກມາເພີ່ມ. ແຕ່ວ່າລ່າສຸດກໍຄືຜູ້ຄຸ້ມຄອງເລື່ອງຂອງການຜະລິດໄຟຟ້າ ເຂົາເຈົ້າອອກມາຢືນຢັນເປັນທີ່ຮຽບຮ້ອຍ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ກໍຄືກ່ຽວຂ້ອງກັບເລື່ອງຂອງຜົນກະທົບທີ່ເກີດຈາກໄພພິບັດນ້ຳຖ້ວມໃນເຂດພາກໃຕ້ຂອງລາວ, ໂດຍສະເພາະໃນແຂວງສາລະວັນໃນປັດຈຸບັນ ຖືວ່າຄ່ອນຂ້າງທີ່ຈະໜັກໜ່ວງ, ເຊິ່ງວ່າໃນປີນີ້ຝົນຕົກຕັ້ງແຕ່ຕົ້ນປີ ກໍເລີຍວ່າໄດ້ຮັບຜົນກະທົບຕັ້ງແຕ່ຕົ້ນປີ, ເຊິ່ງວ່າຢູ່ໃນຊ່ວງຂອງການເຮັດນາປີຂອງປະຊາຊົນທົ່ວປະເທດ, ແຕ່ວ່ານ້ຳມາຖ້ວມແຕ່ຕົ້ນປີແບບນີ້ເນາະ, ປີນີ້ເອົາເລີຍ ຕຽມການຕັ້ງແຕ່ຕົ້ນປີໂລດ, ເພາະວ່ານ້ຳຖ້ວມໜັກໜ່ວງຢ່າງແນ່ນອນ. ຂະໜາດຝົນຕົກສ່ຳນີ້ນ້ຳຖ້ວມແລ້ວເນາະ, ໂດຍປົກກະຕິແລ້ວມັນຈະໄປຖ້ວມໃນຊ່ວງຂອງເຮົາກ່ຽວເຂົ້າ ຫຼືວ່າຊ່ວງປະມານເດືອນ 7 ເດືອນ 8 ເດືອນ 9 ນີ້ ສ່ວນຫຼາຍນ້ຳຈະຖ້ວມ, ແຕ່ວ່າປີນີ້ຖ້ວມຕັ້ງແຕ່ຫົວປີ. ກໍຕ້ອງໄດ້ກຽມຮັບມືກັນດີໆ ເພາະວ່າປີກາຍນີ້ໜັກໜ່ວງຢູ່ແຂວງຫຼວງນ້ຳທາ ຢູ່ທາງພາກເໜືອຂອງລາວ ກໍຕ້ອງໄດ້ລະດົມກັນໄປຊ່ວຍເຫຼືອເນາະ. ປີນີ້ຕ້ອງໄດ້ກຽມນຳກັນທົ່ວປະເທດ ເພາະວ່າຝົນມັນຕົກໜັກຕັ້ງແຕ່ຕົ້ນປີ. ແຕ່ວ່າສິ່ງທີ່ຄົນກັງວົນມັນບໍ່ແມ່ນເລື່ອງຂອງນ້ຳຖ້ວມຈາກພາຍຸເທົ່ານັ້ນ, ແຕ່ເລື່ອງຂອງເຂື່ອນກໍຖືວ່າເປັນສິ່ງທີ່ຜູ້ຄົນກັງວົນຕັ້ງແຕ່ເໜືອຈົນຮອດໃຕ້, ເພາະວ່າປະເທດລາວຂອງເຮົານີ້ເປັນປະເທດທີ່ມີເຂື່ອນຄ່ອນຂ້າງທີ່ຈະຫຼາຍ, ໂດຍສະເພາະເຂື່ອນທີ່ມາຈາກພະລັງງານນ້ຳ. ອັນນີ້ຈຶ່ງເຮັດໃຫ້ຫຼາຍຄົນຄ່ອນຂ້າງທີ່ຈະກັງວົນເນາະ, ແຕ່ວ່າຕອນນີ້ເນາະ ພາກສ່ວນທີ່ວ່າເຂົາເຈົ້າຜະລິດໄຟຟ້າ ຫຼືວ່າ EDL7 ນີ້ ເຂົາເຈົ້າໄດ້ອອກມາຢືນຢັນວ່າໂຄງການເຂື່ອນໄຟຟ້າໃນພາກໃຕ້ບໍ່ໄດ້ຮັບຜົນກະທົບຈາກພາຍຸວູຕິຟ ແລະກໍບໍ່ແມ່ນສາເຫດທີ່ເຮັດໃຫ້ນ້ຳຖ້ວມໃນປັດຈຸບັນ, ກໍຄືນ້ຳທີ່ຖ້ວມໃນປັດຈຸບັນກໍຄືນ້ຳທີ່ມາຈາກພາຍຸໂດຍກົງເນາະ. ເນື້ອໃນແຈ້ງການຈາກບໍລິສັດຜູ້ຜະລິດໄຟຟ້າລາວມະຫາຊົນ ຫຼືວ່າ EDL7 ເນື່ອງຈາກວ່າຮ່ອງຄວາມກົດດັນອາກາດຕ່ຳ ຫຼືວ່າຮ່ອງຝົນໄດ້ພາດຜ່ານຢູ່ເຂດພາກເໜືອຕາເວັນຕົກລົງຫາພາກກາງ ແລະກະພາກໃຕ້ຂອງປະເທດລາວ ປ່ອງເຂົ້າສູ່ພາຍຸເຂດຮ້ອນວູທິຟເນາະ ທີ່ເປັນຫົວທີ 1 ປະຈຳປີ 2025 ເຮັດໃຫ້ເກີດມີຝົນຕົກໜັກ ແລະກະນ້ຳຖ້ວມຫຼາຍໃນພື້ນທີ່. ສຳລັບ EDL7 ເນາະ ຂໍແຈ້ງໃຫ້ຊາບວ່າໂຄງການເຂື່ອນໄຟຟ້າພະລັງງານນ້ຳທີ່ພວກເຮົາຄຸ້ມຄອງໃນພາກໃຕ້ແມ່ນບໍ່ໄດ້ຮັບຜົນກະທົບຈາກພາຍຸດັ່ງກ່າວ ແລະກະບໍ່ແມ່ນສາເຫດທີ່ເຮັດໃຫ້ເກີດນ້ຳຖ້ວມໃນປັດຈຸບັນ. ທີມງານຂອງພວກເຮົາໄດ້ເຝົ້າລະວັງ ແລະກະຕິດຕາມສະຖານະການຢ່າງໃກ້ຊິດ. ລາຍລະອຽດຂອງໂຄງການເຂື່ອນໄຟຟ້າໃນເຂດພາກໃຕ້ທີ່ EDL7 ຄຸ້ມຄອງໃນປັດຈຸບັນ ກໍຄືມີຫ້າໂຄງການເນາະ ເຂື່ອນໄຟຟ້າທີ່ວ່າຕັ້ງຢູ່ໃນເຂດພາກໃຕ້ຂອງ ສປປ ລາວ ປະກອບມີ ເຂື່ອນໄຟຟ້າເຊເຊັດ 1, ເຂື່ອນໄຟຟ້າເຊເຊັດ 2, ເຂື່ອນໄຟຟ້າເຊເຊັດ 3, ເຂື່ອນໄຟຟ້າເຊລະບຳ. ທັງສີ່ໂຄງການນີ້ເປັນເຂື່ອນໄຟຟ້າແບບຝາຍນ້ຳລົ້ນ ຫຼືວ່າ run of river ເນາະ ກໍຄືເປັນແບບປ່ອຍຜ່ານເນາະ ໝາຍເຖິງໂຄງການທີ່ຜະລິດກະແສໄຟຟ້າໂດຍອາໄສການໄຫຼຂອງນ້ຳຕາມທຳມະຊາດ, ບໍ່ມີອ່າງເກັບນ້ຳຂະໜາດໃຫຍ່ ແລະກໍບໍ່ມີຜົນກະທົບຕໍ່ກັບລະດັບນ້ຳໃນໄລຍະນ້ຳຖ້ວມ. ສ່ວນໂຄງການທີຫ້າ ຄືເຂື່ອນໄຟຟ້າຫ້ວຍສຳພັນໃຫຍ່ເນາະ ເຊິ່ງວ່າເປັນໂຄງການທີ່ມີອ່າງເກັບນ້ຳ ແລະ ສະຖານະການນ້ຳໃນອ່າງເກັບນ້ຳຫ້ວຍສຳພັນໃຫຍ່ໃນປັດຈຸບັນ ມາຮອດວັນທີ 15 ມິຖຸນາ ປີ 2025 ປະລິມານນ້ຳໃນອ່າງເກັບນ້ຳຂອງເຂື່ອນໄຟຟ້າສຳພັນໃຫຍ່ຍັງມີໜ້ອຍ ແລະ ກະຈັດຢູ່ໃນສະຖານະທີ່ຕ່ຳ. ປະລິມານນ້ຳໃນອ່າງເກັບນ້ຳ ນະ ປັດຈຸບັນກໍຄື 28,200,490 ແມັດກ້ອນເທົ່ານັ້ນເນາະ, ຖ້າວ່າຄິດເປັນເປີເຊັນມີແຕ່ 20% ຂອງຄວາມຈຸທັງໝົດຂອງໜ້າເຂື່ອນ. ສຳລັບຂໍ້ມູນໃນວັນທີ 15 ມິຖຸນາ ປີ 2025 ທ່ານສາມາດທີ່ຈະກວດສອບປະລິມານນ້ຳໃນອ່າງຕ່າງໆເນາະ ຂອງ EDL7 ທີ່ວ່າເຂົາເຈົ້າຄຸ້ມຄອງຢູ່ໃນປັດຈຸບັນ ເຂົ້າໄປທີ່ EDL-7 ແລ້ວກໍ Water Availability ໂດຍເຊິ່ງວ່າສາມາດທີ່ຈະເຂົ້າໄປເຊັກໄດ້ກ່ຽວກັບເລື່ອງຂອງປະລິມານນ້ຳໜ້າອ່າງທີ່ວ່າເຂົາເຈົ້າຄຸ້ມຄອງໃນປັດຈຸບັນ. EDL7 ຂໍໃຫ້ປະຊາຊົນທຸກຄົນປອດໄພ ແລະກະພ້ອມທີ່ຈະໃຫ້ການຊ່ວຍເຫຼືອຕາມຄວາມເໝາະສົມເນາະ. ພວກເຮົາຈະສືບຕໍ່ຕິດຕາມກວດກາສະຖານະການຂໍ້ມູນກ່ຽວກັບນ້ຳໃຫ້ທ່ານຊາບຢ່າງຕໍ່ເນື່ອງເນາະ. ອັນນີ້ກໍຄືຂໍ້ມູນຈາກ EDL7 ທີ່ເຂົາເຈົ້າອອກມາຢືນຢັນເນາະ, ເພາະວ່າຫຼາຍຄົນສົງໄສວ່ານ້ຳທີ່ມັນຖ້ວມໃນປັດຈຸບັນນີ້ເກີດຈາກນ້ຳທີ່ປ່ອຍມາຈາກເຂື່ອນຫຼືບໍ່ ແລະ ເພິ່ນບອກແລ້ວວ່າສີ່ເຂື່ອນທີ່ເຂົາເຈົ້າຄຸ້ມຄອງຢູ່ໃນເຂດພາກໃຕ້ໃນປັດຈຸບັນກໍຄືເປັນແບບລະບົບນ້ຳໄຫຼຜ່ານ ຫຼືວ່າ run of river ກໍຄືນ້ຳໄຫຼປົກກະຕິ ແຕ່ວ່າເອົາເຄື່ອງປັ່ນໄຟໄປໃສ່ຊື່ໆ. ແຕ່ວ່າເນາະ ໂຕທີ່ເປັນຫ້ວຍສຳພັນໃຫຍ່ ຫຼືວ່າເຂື່ອນທີຫ້ານີ້ເປັນແບບອ່າງເກັບນ້ຳຄືເຂື່ອນປົກກະຕິທົ່ວໄປ. ໂຕນີ້ກະເຂົາເຈົ້າກໍເຝົ້າລະວັງຢູ່, ແຕ່ວ່າເນາະ ປະລິມານນ້ຳທາງດ້ານໃນເຂື່ອນນີ້ມັນໜ້ອຍດຽວ ກໍຄື 20% ຂອງຄວາມຈຸທັງໝົດ. ສະນັ້ນຫາຍຫ່ວງເນາະ ຍັງຮັບນ້ຳໄດ້ອີກປະລິມານຫຼາຍເນາະ. ອັນນີ້ກໍຄືຄຳຢືນຢັນຈາກຜູ້ຜະລິດໄຟຟ້າ ເຊິ່ງວ່າປະລິມານນ້ຳທີ່ຖ້ວມໃນປັດຈຸບັນຄືເກີດຈາກຝົນຕົກແຮງ ກໍຄືເກີດຈາກພາຍຸທີ່ຫຼາຍຄົນກັງວົນວ່ານ້ຳມາຈາກເຂື່ອນ, ອັນນີ້ບໍ່ແມ່ນເນາະ ເພິ່ນຢືນຢັນແລ້ວ. ເພາະວ່າທີ່ຜ່ານມາເນາະ ມັນເຄີຍມີປະສົບການເລື່ອງຂອງເຂື່ອນແຕກ, ສະນັ້ນບໍ່ແປກໃຈວ່າເປັນຫຍັງຄົນໃນພື້ນທີ່ດັ່ງກ່າວ ໂດຍສະເພາະໃນເຂດພາກໃຕ້ ບໍ່ວ່າຈະເປັນແຂວງອັດຕະປື, ສາລະວັນ ຫຼືວ່າແຂວງຈຳປາສັກເນາະ ເຂົາເຈົ້າກະຄ່ອນຂ້າງທີ່ຈະມີຄວາມກັງວົນເລື່ອງຂອງເຂື່ອນ ເພາະວ່າໃນຊ່ວງທີ່ຜ່ານມາໃນອະດີດເຄີຍເກີດຂຶ້ນແລ້ວ ເຂື່ອນເຊປຽນເຊນ້ຳນ້ອຍແຕກເນາະ ເຊິ່ງວ່າເປັນຂ່າວໃຫຍ່ໃນອາຊຽນ ແລະກະເປັນຂ່າວໂດ່ງດັງໄປທົ່ວໂລກ ເຊິ່ງວ່າສຳນັກຂ່າວໃຫຍ່ໆມີການນຳສະເໜີໃນເວລານັ້ນ ຕັ້ງແຕ່ປີ 2018. ເຫດການນີ້ມັນເກີດຂຶ້ນໃນວັນທີ 23 ກໍລະກົດ ປີ 2018 ໃນເວລາປະມານ 8 ໂມງ ທີ່ແຂວງອັດຕະປື ເຂື່ອນເຊປຽນເຊນ້ຳນ້ອຍແຕກທີ່ແຂວງອັດຕະປືໃນເວລາ 8 ໂມງເນາະ ເຊິ່ງວ່າຫຼາຍຄົນເຫັນຂ່າວຕອນນັ້ນກໍຕົກໃຈເນາະ ເພາະວ່ານ້ຳມັນມາຫຼາຍ, ມວນນ້ຳທີ່ອອກຈາກເຂື່ອນໃນເວລານັ້ນປະມານ 5,000 ລ້ານແມັດກ້ອນ ທະລັກເຂົ້າຖະຫຼົ່ມ 13 ໝູ່ບ້ານ ແລະກະລວມທັງໝູ່ບ້ານທີ່ວ່າຢູ່ໃນແຂວງຈຳປາສັກ ກໍຄືໄລ່ຈາກແຂວງອັດຕະປືລົງໄປຮອດແຂວງຈຳປາສັກ ເຊິ່ງວ່າໄດ້ຮັບຜົນກະທົບຕາມໆກັນໄປ 13 ໝູ່ບ້ານ ເຊິ່ງວ່າຍອດຜູ້ເສຍຊີວິດໃນເວລານັ້ນ 71 ຄົນ ແລະກະສູນຫາຍອີກ 110 ຄົນ ແລະກະໄດ້ຮັບຜົນກະທົບລວມໆກັນປະມານ 6,600 ຄົນທີ່ອາໄສຢູ່ໃນພື້ນທີ່ ເຊິ່ງວ່າບ້ານເຮືອນນີ້ຫາຍໄປຊົ່ວພິບຕາເນາະ ແລະກະໃນປັດຈຸບັນເຮົາໜ້າຈະເຫັນນຳກັນພາບທີ່ວ່າເກີດຂຶ້ນ ກໍຄືມັນກາຍເປັນບ້ານຮ້າງ ແລະກະມີແຕ່ຄວາມຫຼອນທີ່ວ່າເກີດຂຶ້ນໃນໝູ່ບ້ານດັ່ງກ່າວ ທີ່ເຄີຍຖືກຜົນກະທົບຈາກນ້ຳທີ່ໄຫຼຈາກເຂື່ອນເນາະ ທີ່ວ່າເຂື່ອນແຕກເນາະ. ດຽວນີ້ໝູ່ບ້ານດັ່ງກ່າວຫັ້ນກາຍເປັນໝູ່ບ້ານຮ້າງ ແລະກະມີຄວາມຫຼອນຄ່ອນຂ້າງທີ່ຈະຫຼາຍ. ຄືເຂື່ອນເຊປຽນເຊນ້ຳນ້ອຍນີ້ເປັນບໍລິສັດຮ່ວມທຶນຈາກສາມຊາດ ກໍຄືຊາດລາວ, ຊາດໄທ ແລະກະເກົາຫຼີໃຕ້ເນາະ ທີ່ວ່າຮ່ວມທຶນກັນໃນການສ້າງ, ແຕ່ວ່າເປັນເຂື່ອນທີ່ແບບເຂື່ອນດິນນະເນາະ ເປັນເຂື່ອນດິນ ບໍ່ແມ່ນເຂື່ອນທີ່ແບບມີແນວ ບໍ່ແມ່ນເຂື່ອນຄອນກຣີດວ່າຊັ້ນຊະ, ເປັນເຂື່ອນດິນທີ່ມັນແຕກ ກໍຄືເຂື່ອນດິນນີ້ແຫຼະແຕກ. ຕອນນັ້ນເຂົາເຈົ້າມີເປົ້າໝາຍທີ່ຈະຜະລິດໄຟຟ້າໃຫ້ໄດ້ 410 ເມກາວັດ ແລະກໍຈະສົ່ງຂາຍໃຫ້ໄທ 90 ເປີເຊັນ. ມັນເປັນບໍລິສັດຮ່ວມທຶນລະຫວ່າງລາວ ແລະກະເກົາຫຼີໃຕ້ ແລະກະໄທເນາະ ເຊິ່ງວ່າມີເປົ້າໝາຍທີ່ຈະຜະລິດໄຟໃຫ້ມັນໄດ້ຫຼາຍໆ ແລະກະສົ່ງໄປຂາຍຢູ່ປະເທດໄທ 90 ເປີເຊັນ ທີ່ເຫຼືອກໍໜ້າຈະໃຊ້ພາຍໃນປະເທດ ຫຼື ໃນພື້ນທີ່ໃກ້ຄຽງເນາະ. ແລະບັດນີ້ສຳລັບຂໍ້ມູນທີ່ໄດ້ມາຈາກ ChatGPT ເນາະ ເຊິ່ງວ່າເຮົາໄດ້ຫາຂໍ້ມູນກ່ຽວກັບເຂື່ອນໃນປະເທດລາວໃນປັດຈຸບັນ ChatGPT ບອກວ່າເນາະ ເຂື່ອນທັງໝົດໃນປະເທດລາວທີ່ເປີດທຳການຢູ່ມີ 78 ເຂື່ອນ ຕັ້ງແຕ່ເໜືອຕະຫຼອດຮອດໃຕ້ເນາະ ກໍຄືລວມກັນແລ້ວທີ່ເປີດທຳການ 78 ເຂື່ອນ ທັງເຂື່ອນນ້ອຍເຂື່ອນໃຫຍ່ ເຊິ່ງວ່າຄວາມສາມາດໃນການຜະລິດໄຟຟ້າລວມກັນທັງໝົດປະມານ 9,972 ເມກາວັດເນາະ ສຳລັບຄວາມຈຸໄຟຟ້າທີ່ສາມາດຜະລິດໄດ້ໃນປັດຈຸບັນ. ສ່ວນໃຫຍ່ແມ່ນຂາຍອອກໄປນອກປະເທດເນາະ, ຕອນນີ້ຂາຍໄປຫົກປະເທດເນາະ, ຄັນຈື່ບໍ່ຜິດກໍຈະມີໄທ, ມຽນມາ ແລ້ວກະຫວຽດນາມ ແລ້ວກະມີກຳປູເຈຍ ແລ້ວກະມີສິງກະໂປ ຂໍອະໄພ ທີ່ວ່າໃຊ້ໄຟຟ້າຈາກລາວໃນປັດຈຸບັນ, ເຊິ່ງວ່າຍັງມີແຜນທີ່ຈະຂະຫຍາຍໄປຕື່ມອີກ, ເພາະວ່າໃນປັດຈຸບັນນີ້ເຮົາຍັງມີເຂື່ອນທີ່ຍັງສ້າງບໍ່ສຳເລັດ ແລ້ວກະຍັງໃກ້ຈະເປີດທຳການ ແລ້ວກະອີກຫຼາຍເນາະ, ເຊິ່ງວ່າໃນປັດຈຸບັນນີ້ ລາວເຮົາຕັ້ງເປົ້າໝາຍທີ່ຈະເປັນ Battery of ASEAN ເນາະ, ເຊິ່ງວ່າມັນໜ້າຈະບໍ່ໄກເກີນໄປ ເພາະວ່າຕອນນີ້ເຮົາກະເລີ່ມເຮັດໄປໄດ້ຫຼາຍແລ້ວເນາະ, ສົ່ງໄປຂາຍໄປຕ່າງປະເທດຫຼາຍປະເທດແລ້ວ, ຄັນຈື່ບໍ່ຜິດກໍຫົກປະເທດນີ້ແຫຼະ ທີ່ວ່າເຮົາເຫັນຂໍ້ມູນແລ້ວກໍນຳສະເໜີໄປກ່ອນໜ້ານີ້. ແລະສຳລັບເຂື່ອນໃຫຍ່ໆທີ່ວ່າມີໃນລາວໃນປັດຈຸບັນທີ່ຫຼາຍຄົນໜ້າຈະໄດ້ເຫັນນຳກັນ ແລະກໍຄ່ອນຂ້າງທີ່ຈະໂດ່ງດັງແນ່ນອນອັນດັບໜຶ່ງກໍຄືເຂື່ອນໄຊຍະບູລີເນາະ, ອັນນີ້ເປັນເຂື່ອນຢູ່ນ້ຳຂອງ ຕັ້ງຢູ່ໃນແຂວງໄຊຍະບູລີ ຫ່າງຈາກຫຼວງພະບາງປະມານ 80 ກິໂລແມັດ. ອັນນີ້ຄືເຂື່ອນໄຊຍະບູລີ ຖືວ່າເປັນເຂື່ອນກາງນ້ຳຂອງຂະໜາດໃຫຍ່ ເຊິ່ງວ່າກຳລັງຕິດຕັ້ງຢູ່ທີ່ 1,285 ເມກາວັດ, ຄ່ອນຂ້າງທີ່ຈະເປັນເຂື່ອນຂະໜາດໃຫຍ່ເນາະ. ອັນນີ້ແມ່ນເຂື່ອນທີ່ວ່າຢູ່ກາງແມ່ນ້ຳຂອງ ກໍຄ່ອນຂ້າງມີບັນຫາຫຼາຍສຳລັບເຂື່ອນນີ້ ເພາະວ່ານ້ຳຂອງມັນເປັນນ້ຳທີ່ໃຊ້ຮ່ວມກັນເນາະ ທັງຝັ່ງລາວ ແລ້ວກໍຝັ່ງໄທ ແລ້ວກໍຜົນກະທົບອື່ນໆທີ່ມັນເກີດຂຶ້ນກໍມີຫຼາຍຢູ່, ເຊິ່ງວ່າທາງຝັ່ງໄທເຂົາເຈົ້າກໍຄ່ອນຂ້າງທີ່ຈະມີການຮຽກຮ້ອງ ມີການຖົກປະເດັນນີ້ຫຼາຍເນາະ, ມີການຖົກປະເດັນເລື່ອງນີ້ຫຼາຍເນາະ, ແຕ່ວ່າຕອນນີ້ສ້າງໄປເປັນທີ່ຮຽບຮ້ອຍເນາະ, ເຊິ່ງວ່າເຂື່ອນເນາະ ມັນຢູ່ໃນແຂວງໄຊຍະບູລີ ເລີ່ມສ້າງຕັ້ງແຕ່ປີ 2012 ແລະກໍເປີດໃຊ້ໃນປີ 2019 ໃຊ້ເວລາຫຼາຍປີເຕີບໃນການກໍ່ສ້າງ. ແລະຕໍ່ມາທີ່ວ່າເປັນເຂື່ອນໃຫຍ່ກໍຄືເຂື່ອນນ້ຳເທີນ 2 ແລະກໍເຂື່ອນນ້ຳອູ, ອັນນີ້ຖືວ່າເປັນເຂື່ອນຂະໜາດໃຫຍ່ທີ່ຄົນລາວເຮົາກໍຮູ້ນຳກັນ. ຄືຊ່ວງນີ້ທຸກຄົນກໍຕ້ອງໄດ້ເຝົ້າລະວັງເລື່ອງຂອງຂ່າວເນາະ, ຂ່າວເລື່ອງຂອງຝົນຕົກ ຫຼືວ່າຫຍັງຕ່າງໆ ຈາກກົມອຸຕຸນິຍົມ ແລະກໍອຸທົກກະສາດ, ເພາະວ່າໂຕນີ້ມັນຈະຊ່ວຍໃຫ້ເຮົານີ້ຊ່ວຍຫຼຸດຜ່ອນໃນເລື່ອງຂອງຜົນກະທົບທີ່ເກີດຈາກໄພພິບັດນ້ຳຖ້ວມຕ່າງໆ. ຖ້າວ່າເຮົາຮູ້ຝົນຈະຕົກ ເຮົາຕ້ອງໄດ້ກະກຽມມ້ຽນມັດເຄື່ອງຂອງຂຶ້ນໄວ້ທີ່ສູງເນາະ, ງົວຄວາຍ ເປັດໄກ່ຫຍັງຕ່າງໆ ຕ້ອງໄດ້ມ້ຽນໄວ້ເນາະ, ເພາະວ່າຄັນມັນຕົກມາແລ້ວມັນກຽມຫຍັງບໍ່ທັນເນາະ, ຮັບມືບໍ່ທັນນີ້ ຜົນເສຍຫາຍມັນກະຈະເກີດຫຼາຍ. ແຕ່ຖ້າວ່າເຮົາຮູ້ຂໍ້ມູນລ່ວງໜ້າເນາະ, ເຮົາກໍຈະຊ່ວຍຫຼຸດຜ່ອນຜົນກະທົບທີ່ວ່າມັນກະຈະເກີດຂຶ້ນເນາະ. ຖ້າວ່າເຮົາຮູ້ແລ້ວ ເຮົາກໍມ້ຽນມັດເຄື່ອງຂອງເຮົາຕ່າງໆເນາະ. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່າເຮົານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງໃນເລື່ອງຂອງການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປງ ບໍ່ວ່າຈະອາຫານດິບປະເພດໃດ ກໍມີເຊື້ອໂລກ ເຊື້ອພະຍາດເຂົ້າສູ່ຮ່າງກາຍຂອງທ່ານໂດຍກົງຢູ່ແລ້ວ. ບໍ່ວ່າຈະເປັນພະຍາດໃບໄມ້ໃນຕັບ, ສານຕັບ, ໄວຣັສຕັບ, ການກິນຜັກດິບ, ການກິນປາແດກດິບ. ບາງຄົນຄິດວ່າ ບໍ່ມີພະຍາດ, ຄວາມຈິງນະ ຜັກດິບນີ້ເປັນໂຕການໃນເລື່ອງຂອງການນຳໄຂ້ພະຍາດເຂົ້າສູ່ຮ່າງກາຍຂອງເຮົາ. ສະນັ້ນ ຢ່າລືມປົກປ້ອງຕັບດ້ວຍຜະລິດຕະພັນດີພລັສຂອງເຮົາ. ແລະ ອີກຢ່າງໜຶ່ງກໍຄືຜະລິດຕະພັນຕົວນີ້ເປັນຢາແກ້ເມົາຄ້າງໄປໃນໂຕ. ສຳລັບທ່ານທີ່ວ່າມັກກິນມັກດື່ມ ພວກເຫຼົ້າພວກເບຍ, ຮູ້ທັງຮູ້ວ່າລິດແອລກໍຮໍໃນເບຍມັນທຳລາຍເຊວຕັບໂດຍກົງ, ເຮັດໃຫ້ເຊວຕັບຕາຍ ແລະ ເປັນພະຍາດຕັບແຂງໃນທີ່ສຸດ, ແຕ່ກໍປ່ຽນພຶດຕິກຳບໍ່ໄດ້. ສະນັ້ນ ຢ່າລືມເອົາຕົວນີ້ເປັນຕົວຊ່ວຍໃນການແກ້ອາການເມົາຄ້າງ ແລະ ກໍຊ່ວຍປົກປ້ອງຕັບຂອງທ່ານໃນເວລາດຽວກັນ. ແລະ ກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີແຜນທີ່ຈະກໍ່ສ້າງບ້ານເຮືອນ ຫຼືວ່າອາຄານພານິດຕ່າງໆ, ຢ່າລືມເອີ້ນໃຊ້ບໍລິສັດຂອງພວກເຮົາ, ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ເຊິ່ງວ່າເຮົາມີບໍລິການທີ່ຫຼາກຫຼາຍ ແລະ ກໍຮັບເໝົາກໍ່ສ້າງຄົບວົງຈອນ, ບໍ່ວ່າຈະສຳຫຼວດ, ອອກແບບ, ກໍ່ສ້າງ ແລະ ກໍເປັນທີ່ປຶກສາໂຄງການ. ສຳລັບທ່ານໃດທີ່ກຳລັງມີແຜນຢາກຈະກໍ່ສ້າງເຮືອນຊານ ຫຼືວ່າອາຄານທົ່ວໄປ, ສາມາດເອີ້ນໃຊ້ບໍລິການກັບບໍລິສັດຂອງພວກເຮົາ, ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ. ແລະ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ, ຢາກສົ່ງເສີມ, ຢາກຊັບພອດ, ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ, ກໍຢ່າລືມກົດຕິດຕາມຊ່ອງ, ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ, ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. Subscribe for more video.